ຈົ້າເປັນຫ່ວງບ່າວອ້າຍຢູ່ບໍ່? ເປັນຫ່ວງ ເປັນຫ່ວງລູກ ແລ້ວກະເປັນຫ່ວງຫຼານ. ສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງ. ມື້ນີ້ເນາະ ເຮົາກະຍັງເສົ້າຢູ່ຕັ້ງແຕ່ມື້ວານ ເພາະວ່າມີເຫດເກີດແຜ່ນດິນໄຫວຢູ່ໄທເນາະພີ່ນ້ອງ, ເຊິ່ງວ່າມັນກະມີອັນສະເທືອນມາເຖິງວຽງຈັນເນາະພີ່ນ້ອງ, ກະເຮັດໃຫ້ຢູ່ທີ່ວຽງຈັນປະເທດລາວນະ ໄດ້ຮັບຜົນກະທົບຈາກແຜ່ນດິນໄຫວຄືກັນກັບຢູ່ໄທເລີຍເນາະພີ່ນ້ອງ, ແຕ່ວ່າບໍ່ຮູ້ວ່າແຮງສ່ຳໃດ ແຕ່ເພິ່ນເວົ້າມັນສະເທືອນຫັ້ນນະພີ່ນ້ອງ. ແຕ່ວ່າຢູ່ໄທນີ້ຄືໜັກແຮງເນາະ, ຄວາມແຮງຢູ່ທີ່ 7.7 ເພິ່ນວ່າເນາະພີ່ນ້ອງ, ຖືວ່າແຮງສຸດເລີຍ. ແມ່ນແລ້ວ ນ້ອງໂຕກຽວຫາເບິ່ງຄລິບໄປ ແລ້ວກະສົງສານອັນຄົນທີ່ເພິ່ນຕຶກຖະຫຼົ່ມຫັ້ນນະພີ່ນ້ອງ, ແລ້ວກະແບບບໍ່ຄິດວ່າມັນຊິຮຸນແຮງຂະໜາດນີ້. ແມ່ນ. ແລ້ວກະຕອນນີ້ຫາວຸ້ນໄປເບິດເລີຍເນາະ, ວຸ້ນວາຍໄປເບິດເລີຍ, ບໍ່ວ່າຢູ່ລາວຢູ່ໄທ. ເພາະວ່າຫຍັງພີ່ນ້ອງ? ເພາະວ່າຄົນລາວນະໄປເຮັດງານຢູ່ໄທຫຼາຍ, ມີພໍ່ມີແມ່ມີເອື້ອຍມີນ້ອງຢູ່ໄທຫຼາຍ. ຄືເຮົານີ້ກະມີອ້າຍເນາະພີ່ນ້ອງຢູ່ໄທ, ແມ່ເພິ່ນກະເປັນຫ່ວງຫຼາຍພີ່ນ້ອງ. ເຮົາກະຄິດວ່າເພິ່ນເປັນຫຍັງຢູ່ບໍ່ນະພີ່ນ້ອງ, ແບບວ່າ ແບບເຮົາເຫັນເພິ່ນເອົາລົງນ້ຳຢູ່ໃນສະຫັ້ນນະ, ມັນຕີງແບບຄືຄື້ນທະເລເລີຍໂນ່ງ, ນ້ຳໃນໜອງສະຫັ້ນນະ, ຄວາມແຮງຂອງແຜ່ນດິນໄຫວຫັ້ນນະ ແບບວ່າແຮງທີ່ສຸດເລີຍ. ບາດນີ້ຕຶກກະແບບເປັນແບບຄືແບບນີ້ເລີຍຫັ້ນນະໂນ່ງ, ແບບປ້າ ເພິ່ນວ່າຄືໃນໜັງເລີຍ. ແມ່ນແລ້ວ. ກໍເລີຍພາກັນເປັນຫ່ວງຄົນຢູ່ໄທເນາະພີ່ນ້ອງ, ແລ້ວກະເປັນແນວໃດພີ່ນ້ອງທາງຝັ່ງໄທເນາະ FC ເຮົາຫັ້ນນະພີ່ນ້ອງ, ຄອມເມັນມາບອກນ້ອງໂຕກຽວແດ່ເດີ. ໝູ່ນ້ອງນ້ອຍກະຫຼາຍຄົນເນາະທີ່ຢູ່ກຸງເທບ ແລ້ວກະໄດ້ຮັບຜົນກະທົບນີ້. ແມ່ນ. ເພິ່ນນະແລ່ນອອກມາຈາກຕຶກເກືອບບໍ່ທັນ ເພິ່ນເວົ້າເນາະ, ດ້ວຍຄວາມທີ່ແບບຕົກໃຈ ແລ້ວກະທຳອິດຄິດວ່າ ຫຼາຍໆຄົນກໍຄິດວ່າຕົວເອງໜ້າມືດເນາະ ເປັນວິນ, ທີ່ຈິງກະແຜ່ນດິນໄຫວ ແຜ່ນດິນໄຫວມາຮອດໂຄລາດ ແລ້ວກະແຖວສຸໂຂໄທເນາະ. ສຸໂຂໄທນີ້ຖືວ່າແຮງອີ່ຫຼີໄດ໋ພີ່ນ້ອງ ເພາະວ່ານ້ຳໃນສະຫັ້ນນະ ແບບຄືຄື້ນທະເລເລີຍ ແບບນີ້ເລີຍຫັ້ນນະ. ປາດໂທ້ ພີ່ນ້ອງ. ຕຶກຖະຫຼົ່ມນະ ກະຖະຫຼົ່ມທັບຄົນງານ ມີບາດເຈັບ ແລ້ວກະມີທັງເສຍຊີວິດ ແຕ່ຍັງບໍ່ແນ່ໃຈວ່າຈັກຄົນເນາະ. ຖ້າໃຜໄດ້ເບິ່ງອັນຄລິບທີ່ເຂົາເຈົ້າເອົາມາລົງຫັ້ນນະພີ່ນ້ອງ, ເປັນຄລິບຄົນງານພະມ້າເນາະ ເຂົາຊິເວົ້າແລ້ວກະ ໂອ້ຍ ແມ່ນ. ເສຍໃຈນຳເພິ່ນພີ່ນ້ອງ ເພາະວ່າເພິ່ນໄຫ້ຫັ້ນນະ, ເພາະວ່າມີອັນຍາດພີ່ນ້ອງທີ່ວ່າມາທຳງານນຳກັນອອກມາບໍ່ໄດ້ຕອນຕຶກຖະຫຼົ່ມ ແລະເຮັດໃຫ້ເສຍຊີວິດ ຫຼືວ່າບໍ່ເສຍຊີວິດກໍບໍ່ຮູ້ເລີຍ ເພາະວ່າຍັງຢູ່ໃນຫັ້ນ ຕິດຕໍ່ບໍ່ໄດ້ ເພິ່ນວ່າເນາະ. ເພິ່ນກໍໄຫ້ ໄຫ້ພີ່ນ້ອງ ແບບວ່າ ແມ່ນ. ຊີວິດຄົນເຮົາບໍ່ວ່າຊິເປັນຄົນປະເທດໃດເດີພີ່ນ້ອງ ກໍມີຄຸນຄ່າເບິດເນາະ. ເພິ່ນນະກໍຄື ສົງສານເພິ່ນ ເວລາເບິ່ງຄລິບອັນນັ້ນນະນ້ອງ ເປັນຄົນທີ່ໄປຫາເງິນລ້ຽງຄອບຄົວເນາະພີ່ນ້ອງ. ແມ່ນ. ແລ້ວກໍມາເກີດເຫດການແບບນີ້ຂຶ້ນ ແບບພໍ່ແມ່ທີ່ຢູ່ທາງບ້ານກໍຮີບໂທສາຍໄປຫາລູກເລີຍ. ແມ່ນ. ລູກບາງຄົນເພິ່ນກະຮັບສາຍເນາະ ແຕ່ລູກບາງຄົນເພິ່ນກະຮັບສາຍບໍ່ໄດ້ ຍ້ອນວ່າເພິ່ນຕິດຢູ່ໃນຕຶກຫັ້ນນະພີ່ນ້ອງ. ແມ່ນ. ແລ້ວກະມີຄົນລາວເນາະພີ່ນ້ອງ ຕອນນີ້ກະເສຍຊີວິດຈາກແຜ່ນດິນໄຫວຢູ່ໄທ. ແມ່ນແລ້ວ. ເປັນຜູ້ຍິງເນາະພີ່ນ້ອງ ຍັງຕາມຫາຍາດພີ່ນ້ອງຢູ່ລາວຢູ່ຕອນນີ້ເນາະ. ແມ່ນ. ເສຍຊີວິດໜຶ່ງຄົນເດີພີ່ນ້ອງ ຄົນລາວທີ່ເພິ່ນຢູ່ໄທ ທຳງານຢູ່ໄທຫັ້ນແຫຼະ. ເຮົາກໍຍັງບໍ່ຮູ້ວ່າເພິ່ນເສຍຊີວິດຢູ່ບ່ອນໃດ ແຕ່ວ່າເພິ່ນຢູ່ໄທ ເພິ່ນປະກາດຫາຍາດພີ່ນ້ອງຢູ່ລາວວ່າຊັ້ນ. ແມ່ນ. ເປັນສາວຊາວລາວ ເສຍຊີວິດຈາກແຜ່ນດິນໄຫວເດີ ເພິ່ນບອກເນາະພີ່ນ້ອງ. ເມື່ອຄືນນີ້ເພິ່ນກໍໄດ້ໄລຟ໌ສົດເນາະ ໄລຟ໌ສົດສະຖານະການທີ່ກູ້ໄພເພິ່ນເຂົ້າໄປເກັບກູ້ຄົນທີ່ບາດເຈັບອອກມາເນາະພີ່ນ້ອງ. ແບບເຮົາກະສົ່ງກຳລັງໃຈໃຫ້ພີ່ໆກູ້ໄພເນາະ ບໍ່ວ່າຈະເປັນຕຳຫຼວດ ແລະກະເຈົ້າໜ້າທີ່ຫຼາຍໆຄົນທີ່ເພິ່ນຊ່ອຍກູ້ຜູ້ບາດເຈັບອອກມາ ແຕ່ວ່າຕອນນີ້ກໍຍັງເອົາອອກມາຍັງບໍ່ເບິດຫັ້ນນະ. ແມ່ນ. ແລ້ວກະຄົນທີ່ ຄືອັນຄົນລາວເນາະພີ່ນ້ອງທີ່ເພິ່ນໄປເຮັດງານຢູ່ໄທນະ ບໍ່ມີບ່ອນພັກເຊົາ ຕອນນີ້ກໍຄືຕ້ອງພາກັນອອກຈາກໝ່ອງທີ່ມັນບໍ່ປອດໄພເນາະ ໄດ້ໄປຢູ່ອັນສະໜາມຫຍ້າທີ່ເພິ່ນເປັນສວນສາທາລະນະຫັ້ນນະພີ່ນ້ອງ ໄປນັ່ງ ຫຼືວ່າໄປນອນຢູ່ຫັ້ນ ເພາະວ່າບໍ່ມີບ່ອນນອນຕັ້ງແຕ່ມື້ຄືນນີ້ ເພາະວ່າເພິ່ນເວົ້າວ່າມີ after shock ຕັ້ງແຕ່ເວລາບ່າຍໂມງ 32 ນາທີເນາະ ເກີດ 7.7 ຫັ້ນນະພີ່ນ້ອງ ແຜ່ນດິນໄຫວ 7.7 ເນາະ ຖືວ່າແຮງສຸດ ແລ້ວກະເພິ່ນຊິມີແບບສັ່ນມາເລື້ອຍໆ ເລື້ອຍໆ ເລື້ອຍໆ ຈົນຮອດອັນນັ້ນເລີຍໄດ໋ນ້ອງ ຈົນຮອດຕອນແລງເລີຍ. ນ້ອງໂຕກຽວຄິດວ່າ ທຳອິດຄິດວ່າ ເອົ້າ ແຜ່ນດິນໄຫວເທື່ອດຽວຫັ້ນບໍ 7.7 ເທື່ອດຽວບໍ. ບາດແລ້ວເພິ່ນເອົາມາລາຍງານກໍຄືມີ aftershock ຕະຫຼອດເວລາເລີຍ ແບບສັ່ນສະເທືອນຕະຫຼອດ ຈົນຮອດແລງມື້ວານນີ້. ໂອ້ ເຮົາກໍແບບວ່າ ປາດ ພີ່ນ້ອງເອີຍ ບາດນີ້ມາຄິດເຖິງອັນຄຳທຳນາຍຂອງໝໍປາຍເລີຍເນາະ. ບາດແລ້ວມີຄົນເອົາຄຳທຳນາຍຂອງໝໍປາຍນະມາລົງ ພີ່ນ້ອງ ເວົ້າແມ່ນເວົ້າເປະອີ່ຫຼີ. ແມ່ນແລ້ວ. ເວົ້າເຖິງແຜ່ນດິນໄຫວຫັ້ນນະເນາະ. ຈະມີແຜ່ນດິນໄຫວຄັ້ງໃຫຍ່ເກີດຂຶ້ນຈາກປະເທດອັນພະມ້າ ເພິ່ນວ່າ. ແມ່ນ ພະມ້າແຮ່ງໄດ້ອັນຮັບຜົນກະທົບຫຼາຍ ເພາະວ່າເປັນຈຸດທີ່ວ່າຕົ້ນເຫດເກີດຢູ່ພະມ້າ ແລ້ວມັນລາມມາເຖິງປະເທດໄທ ແລ້ວກໍລາມມາເຖິງປະເທດລາວເນາະພີ່ນ້ອງ. ແມ່ນແລ້ວ ແຕ່ວ່າຢູ່ສະຫວັນນະເຂດບ້ານນ້ອງໂຕກຽວນີ້ແມ່ນບໍ່ໄດ້ຮັບຜົນກະທົບເດີພີ່ນ້ອງ. ຖືວ່າໂຊກດີໄປເນາະພີ່ນ້ອງ. ຄືມື້ວານນີ້ນະ ຕົກໃຈ ຜູ້ໃດກໍຕົກໃຈເນາະ ແບບມີແຕ່ຄົນເອົາລົງເຟສ ລົງໂຊຊຽວວ່າ ອັນໜ້າມືດນ້ຳຕານຕົກຫັ້ນນະພີ່ນ້ອງ. ທີ່ຈິງແລ້ວແມ່ນແຜ່ນດິນໄຫວເນາະ. ຈັ່ງໃດກໍຂໍໃຫ້ສູ້ໆເດີພີ່ນ້ອງ ແມ່ນແລ້ວ ຜູ້ທີ່ເພິ່ນໄດ້ຮັບຜົນກະທົບເນາະ ບໍ່ວ່າຊິເປັນພີ່ນ້ອງທີ່ເພິ່ນໄປເຮັດງານຢູ່ໄທ ແລ້ວກໍພີ່ນ້ອງຢູ່ທາງຝັ່ງໄທເດີ ຂໍໃຫ້ລອດປອດໄພເບິດສູ່ຜູ້ສູ່ຄົນເນາະ. ໂດຍ ແລ້ວກໍບໍ່ວ່າຊິເປັນຄົນປະເທດໃດ ກໍຂໍໃຫ້ແຄ້ວຄາດປອດໄພເບິດຄູ່ຄົນເດີພີ່ນ້ອງ. ແມ່ຫວາເນາະ ຫຼັງຈາກທີ່ໄດ້ຍິນຂ່າວແຜ່ນດິນໄຫວເນາະ ເພິ່ນກະເປັນຫ່ວງ ແລະກະ ແມ່ມາແລ້ວ ແມ່ມາແລ້ວພີ່ນ້ອງ. ນີ້ເດ້ ເພິ່ນໄດ້ຍິນຂ່າວແຜ່ນດິນໄຫວມື້ວານນີ້ ເພິ່ນກະໃຈຮ້ອນໃຈຮົນ ຢາກໂທຫາບ່າວອ້າຍເນາະພີ່ນ້ອງ ເພາະວ່າເພິ່ນນະ ຢາກໃຫ້ບ່າວອ້າຍນະກັບຄືນມາບ້ານສາກ່ອນ. ຕອນນີ້ກະຂວັນເຂົ້າລູກຂອງເພິ່ນເນາະ ໄດ້ໄປຢູ່ນຳເພິ່ນ. ແມ່ນ. ໄດ້ໄປຢູ່ກຸງເທບນຳບ່າວອ້າຍ. ແມ່ນ. ນີ້ເດ້ແມ່ຫວາ ນັ່ງໄດ້ບໍ່? ຫຼັງຈາກທີ່ເພິ່ນໄດ້ເຫັນຂ່າວແຜ່ນດິນໄຫວມື້ວານນີ້ ເພິ່ນໂທຫາລູກຢູ່ໄທທຸກຄົນເລີຍເດ້ພີ່ນ້ອງ ແຕ່ຍັງບໍ່ໄດ້ໂທຫາບ່າວອ້າຍ ໂທຫາເອື້ອຍນາງ ແລ້ວກໍເອື້ອຍໝີເນາະ. ດຽວເຮົາຊິໂທຫາບ່າວອ້າຍໃຫ້ແມ່ເນາະພີ່ນ້ອງ ວ່າບ່າວອ້າຍເປັນແນວໃດ. ສະບາຍດີ. ໂທຫາບ່າວອ້າຍກ່ອນວ່າຊິຕິດບໍ່. ແມ່ຈະເປັນຫ່ວງບ່າວອ້າຍຢູ່ບໍ່? ເປັນຫ່ວງ ເປັນຫ່ວງລູກ ແລ້ວກະເປັນຫ່ວງຫຼານ. ນ້ອງຂວັນເຂົ້າໄປຢູ່ນຳພໍ່ໄດ໋ພີ່ນ້ອງ. ຊ່ວງນີ້ໜ້າຈະປິດເທີມເດັກນ້ອຍເນາະ. ຢາກໃຫ້ເພິ່ນກັບມານະຄອນພະນົມຊະ. ເພິ່ນຊິຮັບຢູ່ບໍ່ພີ່ນ້ອງ? ດຽວເບິ່ງກ່ອນ. ບໍ່ວ່າຊິຕື່ນສວຍແທ້ບໍ່? 7 ໂມງລະເນາະ. ໂທບໍ່ຮັບເຮົາກະຮູ້ສຶກບໍ່ຄ່ອຍດີພີ່ນ້ອງ. ໂທເຟສເອົາບໍ່ໂຕກຽວ? ມີເຟສບໍ່? ບ່າວອ້າຍກະໂທໄປຕິດເນາະພີ່ນ້ອງ ແຕ່ວ່າເພິ່ນບໍ່ຮັບສາຍເນາະພີ່ນ້ອງ. ແມ່ນແລ້ວ ບໍ່ຮູ້ວ່າເພິ່ນຊິເປັນແນວໃດເດ້ຕອນນີ້ເນາະ. ແມ່ນ. ເຮົາກະຊິພະຍາຍາມໂທຫາເພິ່ນຫັ້ນແຫຼະ. ເປັນໃດແມ່ ຟັງຂ່າວແລ້ວເປັນແນວໃດ? ຟັງຂ່າວແລ້ວກະບໍ່ໄດ້ສະບາຍໃຈເລີຍ. ຄິດຮອດພີ່ນ້ອງ FC ໄທ FC ລາວ ຢູ່ຕ່າງປະເທດ ທີ່ໄດ້ຍິນເປັນ ບາດນີ້ທາງລາວກໍເປັນ ທາງໄທກໍເປັນ. ແມ່ນ. ຕອນທີ່ວ່າແຜ່ນດິນໄຫວຫັ້ນນະແມ່ ກໍທັງຟືນທັງໄຟຕ່າງປະເທດກໍ ໂອ້ຍ ຄິດເສົ້ານຳ ໄດ້ຢູ່ໄດ້ນອນ ຄິດເສົ້າ. ເປັນຄືວິນຫົວໄດ໋ແມ່ ເປັນຄືເຮົາຊິວິນຫົວແບບນີ້ຫັ້ນນະ ແບບມັນຊົງຕົວບໍ່ໄດ້ ແຜ່ນດິນມັນສັ່ນນະເດຊະ ມັນສະເທືອນ. ລູກຍາຍໃບກໍເປັນແບບນັ້ນແຫຼະ ວິນຫົວມື້ວານ. ແມ່ນ ໃຜກໍເປັນ ແບບວ່າຢູ່ໄທເຂົາມາເລົ່າວ່າອາການມັນເປັນແນວໃດ ຄິດວ່ານ້ຳຕານຕົກ ຄິດວ່າຕົວເອງໜ້າມືດຫັ້ນນະພີ່ນ້ອງ ທີ່ຈິງກໍແຜ່ນດິນໄຫວແມ່. ລະເກີດໄພພິບັດເລື່ອງໃດກະໃຫ້ພີ່ນ້ອງ FC ລອດພົ້ນເດີ ສາທຸ ສາທຸ ຂໍໃຫ້ຄວາມດີປົກປັກຮັກສາໃຫ້ແຄ້ວຄາດປອດໄພເດີພໍ່ແມ່ພີ່ນ້ອງ. ໂດຍ. ໃຫ້ຄຸນເທວະດາປົກປັກຮັກສາມະນຸດມະນາເດີ ພີ່ນ້ອງ FC ທຸກຄົນ ໃຫ້ຢູ່ດີມີແຮງ ໃຫ້ປອດໄພເດີ ເດີນທາງໄປໃສກໍໃຫ້ປອດໄພ ເກີດໄພພິບັດເລື່ອງໃດກໍໃຫ້ປອດໄພເດີ ສາທຸ. ບັດນີ້ເຮົາສອງຄົນກະຊິພາກັນຫາປາກິນ ມາກິນເຂົ້າເຊົ້າເນາະພີ່ນ້ອງ ເພາະວ່າຊ່ວງນີ້ບໍ່ຄ່ອຍມີແນວກິນຫັ້ນນະ ພໍໄດ້ກິນແຕ່ປາໃນໜອງນີ້ແຫຼະ. ຊິລອງມາຂວາງໝ່ອງນີ້ພີ່ນ້ອງ ເດ້ເພິ່ນບອນຢູ່ໂນ່. ປາກຳລັງບອນເລີຍພີ່ນ້ອງນີ້. ອູ້ ໃຫ້ແຫລົງກ່ອນ. ໜອງນີ້ກະເປັນໜອງທີ່ສະອາດເດີພີ່ນ້ອງ, ເຮົາຈະບໍ່ໃຫ້ນ້ຳເປື້ອນນ້ຳຫຍັງໄຫຼລົງເດີພີ່ນ້ອງ. ໜອງນີ້ເນາະ ທຸກໜອງເລີຍແຫຼະ. ອ້າວ ລືມຄຸຢູ່ພຸ້ນ. ກະເປົາລູກ ກະເປົາ ຈາກອັງເປົາມາເປັນຊື່ກະເປົາແລ້ວ ພີ່ນ້ອງເອີຍ. ອ້າວ ປາບອນຢູ່ ປາບອນຢູ່ ບໍ່ຖືກຈັກໂຕ. ພີ່ນ້ອງ ຄືວ່າງເປົ່າແທ້ ຂວງແຫກະບໍ່ມີເນາະ ບໍ່ໄດ້ຈັກໂຕເລີຍ. ປາອະໄລ? ປາຫຍັງໜູ? ໂອ້ ປາປາກ ມາ ມາ ມາ. ໂອ້ ເໝືອນຝົນຈະຕົກ. ປາອະໄລ? ໂອ້ຍ ໂອ້ຍ ໂຕຫຍັງ? ໃຫຍ່ບໍ່? ດຸກດິກ. ອ້າວ ບໍ່ແມ່ນຫຼຸແລ້ວບໍ່? ໄປແລ້ວໂຕໜຶ່ງ ຍັງໂຕໜຶ່ງ. ໂອ້ ຫຼຸໂຕໜຶ່ງ. ປາປາກມາ. ເຮົາລອດແລ້ວວັນນີ້. ນ້ອງເອື້ອຍດຸກດິກຢູ່ພີ້. ອັນນີ້ແມ່ໂຊນ ອັນນີ້ ເປົາມາເລັວລູກ. ນ້ອງອັງເປົາ. ມື້ນີ້ປາເຮົາກະໄດ້ບໍ່ຫຼາຍເນາະພີ່ນ້ອງ ໄດ້ສາມໂຕ ສາມໂຕພີ່ນ້ອງ. ແຕ່ວ່າຄົນນະມີສີ່ຄົນ. ດຽວປີ້ງແລ້ວເຮົາກະຫັກເຄິ່ງແບ່ງກັນກິນເນາະ. ກິນເຂົ້າແລ້ວກະຊິພາກັນໄປຫາກົບຕໍ່ພີ່ນ້ອງເອີຍ ໄປຫາຂຸດກົບເນາະ ຕາມຮູນີ້ແຫຼະ ເພາະວ່າຊ່ວງນີ້ນະ ນ້ຳເຮົານະເລີ່ມແຫ້ງ ແຫ້ງເຫືອດຫຼາຍ ເພາະວ່າຊ່ວງນີ້ນະ ອາກາດກະຮ້ອນແຮງເນາະ. ແຖມເຮົາຍັງໄດນ້ຳຂຶ້ນມາຫົດຜັກອີກ. ເຮົາຊິພາກັນໄປຫາຢູ່ຫາກິນນີ້ແຫຼະພີ່ນ້ອງ ແມ່ນແລ້ວ ຕາມໄຮ່ຕາມນາ ຕາມໜອງ ຕາມພາສາຄົນບ້ານນອກນີ້ແຫຼະພີ່ນ້ອງ. ແມ່ນ ອັນຊ່ວງນີ້ເພິ່ນວ່າຈະມີຝົນຕົກໜັກເນາະ. ແມ່ນ ລະວ່າໝາກເຫັບຕົກວ່າຊັ້ນນ້ອງ. ໂອ້ຍ ຄັນໝາກເຫັບຕົກນີ້ຫາ ຢ້ານແຕ່ລົມເດີພີ່ນ້ອງ ຢ້ານມັນລົມແຮງແບບພາຍຸຫັ້ນນະ. ຖ້າພາຍຸລົມແຮງນີ້ໝາກເຫັບຕົກໃດ໋ ຕາມທີ່ເຮົາເຄີຍເຫັນມາຫັ້ນນະ ຢ້ານແຕ່ລົມ. ແມ່ນແລ້ວ ຂໍແຕ່ອັນນັ້ນເດີພີ່ນ້ອງ. ອ້າວ ຄືມີຄວັນ ຈັກວ່າ. ອ້າວ ຊ່ວງນີ້ນະ ໄຟໄໝ້ຫຼາຍບ່ອນຫຼາຍພື້ນທີ່ເນາະ ຢູ່ທາງວຽງຈັນນະກະໄຟໄໝ້ ເພິ່ນເອີ້ນຫຍັງເກາະ ໄຟໄໝ້ພູພີ່ນ້ອງເອີຍ. ແບບວ່າຄວັນ PM ເນາະ ເພິ່ນບອກວ່າເວລາອອກຈາກບ້ານກະຢາກໃຫ້ໃສ່ແມສ. ແນວໃດກະລົນນະລົງເນາະພີ່ນ້ອງ ບໍ່ຢາກໃຫ້ພາກັນຈູດປ່າ ບໍ່ຢາກໃຫ້ພາກັນເຜົາປ່າຊະຊາຍເນາະ ເພາະວ່າຢູ່ລາວຕອນນີ້ກະເຈີບັນຫາຝຸ່ນຄືກັນເດີພີ່ນ້ອງ ຝຸ່ນຄວັນ PM ຫັ້ນນະ. ແມ່ນ ກະບໍ່ຢາກໃຫ້ຈູດປານໃດ ແບບຈູດນານະ ຄືທີ່ເຫັນນີ້ແຫຼະ ນາທີ່ອັນມັນໄຟໄໝ້ມັນລາມມາແຕ່ຕົ້ນຕໍ ກະຄືຢູ່ພຸ້ນເນາະພີ່ນ້ອງ ຕົ້ນຕໍລາມມາຫັ້ນນະ. ແມ່ນແລ້ວ ເຮົາບໍ່ໄດ້ຈູດຈັກປີພີ່ນ້ອງ ບໍ່ໄດ້ຈູດເອງຈັກປີເນາະ ສ່ວນຫຼາຍມີແຕ່ເຂົາເຈົ້າຈູດນະມັນລາມມາ. ແລະປີນີ້ເຮົາໄດ້ເຮັດທົ່ງນາໃໝ່ແລ້ວເນາະພີ່ນ້ອງ ກະຄາຍກັງວົນເລື່ອງໄຟແດ່ເນາະ ແຕ່ວ່າຖ້າຝົນຕົກລົງມາແລ້ວຫັ້ນນະ ເພິ່ນວ່າຫຍ້າກະຊິປົ່ງບໍ່ຫຼາຍ ແຕ່ປີຕໍ່ໆໄປຫັ້ນ ຫຍ້າເພິ່ນກະຊິກັບມາຄືເກົ່າ ເພິ່ນບອກເນາະ. ແມ່ນ ແຕ່ວ່າເວລາທີ່ເຮົາກ່ຽວເຂົ້າແລ້ວນະ ໃຫ້ໄຖເລີຍ ໄຖອ້ອມນາ ເພື່ອບໍ່ໃຫ້ໄຟມັນລາມເຂົ້າມາເນາະ. ແມ່ນ ໄຟນີ້ອັນຕະລາຍແຮງເນາະ ຄືເຮົາເຫັນໃນຂ່າວຫັ້ນແຫຼະ. ດຽວນີ້ກະຢູ່ທາງປະເທດເກົາຫຼີເນາະ ເພິ່ນປະສົບໄພທຳມະຊາດເລີຍນະພີ່ນ້ອງ. ເຈົ້າບໍ່ຮູ້ວ່າໄຟທຳມະຊາດຫຼືບໍ່? ແມ່ນ ເພິ່ນເວົ້າວ່າມີອັນຄົນເນາະ ໄປຈຸດທູບ ຈຸດທູບຢູ່ອັນຫຼຸມສົບບັນພະບຸລຸດເນາະ ຢູ່ກາງປ່າ ແລະເຮັດໃຫ້ໄຟນັ້ນມັນຕິດກັບໃບໄມ້ ກະເລີຍເຮັດໃຫ້ລາມເປັນວົງກວ້າງເລີຍເນາະພີ່ນ້ອງ. ແລ້ວກະໄຟໄໝ້ພູຢູ່ອັນພາກເໜືອຂອງລາວນີ້ແຫຼະພີ່ນ້ອງ ອັນເຂົາເຈົ້າຖ່າຍລົງເນາະ ແຈ້ງເຕືອນໃຫ້ ລະມັດລະວັງ ຫຼືວ່າເຝົ້າລະວັງໄຟ ລະວັງມັນລາມເຂົ້າມາໃນໝູ່ບ້ານນະ. ຄິດເຫັນອັນຕອນທີ່ໄຟໄໝ້ຢູ່ອາເມລິກາ ຢູ່ອັນຟລໍຣິດາເລີຍເນາະ ແມ່ນບໍ່? ບໍ່ແມ່ນ ຢູ່ອັນນະ ຢູ່ອັນຫຍັງກໍ ຕ່າງປະເທດຫັ້ນແຫຼະພີ່ນ້ອງ ທີ່ວ່າຊ່ວງໜຶ່ງທີ່ວ່າເພິ່ນເອົາອັນຍົນດັບໄຟຫັ້ນນະ. ນ້ອງໂຕກຽວຫັ້ນຢ້ານ ຢ້ານເດ້. ໄຟນີ້ຄືແບບເປັນຕາຢ້ານແຮງເດີພີ່ນ້ອງ ແບບວ່າຢ້ານເອົາບໍ່ທັນ. ເປັນຫູເປັນຕາຊ່ອຍກັນພີ່ນ້ອງເອີຍ. ແມ່ນ. ເຫັນຢູ່ໃສກະ ຄືຢູ່ທາງໄປເຊໂນນີ້ກະເພິ່ນກະຈູດໄດ໋ ຈູດແລ້ວກະເພິ່ນກະຖືພົດເນາະ ຖືພົດດັບໆໆໆໄປ. PM ແດ່ ຮ້ອນແດ່ ເຮັດໃຫ້ອາກາດຮ້ອນເນາະພີ່ນ້ອງ ໃຫ້ແບບວ່າເຮົາຈູດປ່າເຜົາປ່ານະ. ແມ່ນແລ້ວ. ແນວໃດກໍຊ່ອຍກັນພີ່ນ້ອງ ພະຍາຍາມຈະບໍ່ທຳລາຍສິ່ງແວດລ້ອມເນາະ. ແມ່ນ. ບາດນີ້ເຮົາສອງຄົນກໍຊິພາກັນໄປປີ້ງປາກິນເຂົ້າເຊົ້າກັນເດີພີ່ນ້ອງ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ແລະ ບໍ່ກົດຂ້າມໂຄສະນາເນາະ ເພື່ອເປັນການສະໜັບສະໜູນຄອບຄົວສາວລາວເຊໂນ Family ເດີ. ສະບາຍດີ. ສະບາຍດີ. ບາຍບາຍ.